ກະອະນາໄມ ແຕ່ວ່າຕົ້ນໄມ້ບໍ່ຕັດ ບໍ່ຕ້ອງຕັດມັນ. ແຖວ ໂອ້ຍ ສາວໆເພິ່ນດີມົກດີໃຈ ເພິ່ນກຽມມ້ຽນແລ້ວພີ່ນ້ອງ. 24 ແມັດ ທາງໜ້າເດີ. ແລ້ວກະສາວໆຫຼາຍມື້ກໍມາຫາຟືນໃຫ້. ປະມານນີ້ແຫຼະພໍ່ເຖົ້ານີ້ ແຖວນີ້ແຫຼະ. ໝົດລູກກີ່ຫັ້ນ ນີ້ ເອົາອອກເລີຍ. ອັນນີ້ກໍອະນາໄມ ແຕ່ວ່າຕົ້ນໄມ້ບໍ່ຕັດ ບໍ່ຕ້ອງຕັດມັນ. ແຜ່ວໆຈັກໜ້ອຍນີ້ ເອົາຕົວທາງນອກນີ້ຊື່ໆ ໃຫ້ພໍໄດ້ບັງຫັ້ນນະພໍ່ເຖົ້າ. ພໍດີເຮົາຕັດຂ້າງນີ້ເນາະ. ແມ່ນຕະໂນນມວຍມານະ ມານະ ບໍ່ຕັດນະ ມານະ ພໍດີ ຕັ້ງຂ້າງນີ້ໄປ ແຕ່ບໍ່ໄດ້ຕໍ່ມານະ. ເຮົາຈັກນະ ອັນນັ້ນ ເລື່ອງຍາວເບິ່ງນັ້ນ. ຍາວອີກກີ່ເດ້ ຍາວ ແນວນັ້ນວ່າຍາວບໍ່? ບໍ່ແຫຼະ. ເອົ້າ ອັນນີ້ຍາວແນວນີ້ ອັນນີ້ລົງກວ້າງ. ລົງກວ້າງແມ່ນ ແຕ່ນີ້ ນີ້ມັນກວ້າງ. ຍາວ ພີ້ແຫຼະ ຫັນໜ້າໄປທາງນັ້ນເດ້. ຫັນໜ້າໄປທາງນີ້ເນາະພໍ່ເຖົ້າເນາະ. ແມ່ນ ຫັນໜ້າຊື່ທາງນີ້ເລີຍນີ້ ຫັນໜ້າໄປທາງນີ້ ນີ້ປະມານນີ້ ພີ່ນ້ອງເອີຍ ມາຈັດແຈງໄດ້. ສູງ 2-3 ເຊັນ ໂອ້ ດຽວ ນັ້ນແຫຼະ. ຕ້ອງເລິກໆໜ້ອຍເດ້ ຄັນບໍ່ເລິກນີ້ ຄັນບໍ່ເລິກນີ້ ລົມມານີ້ໄປວັບເລີຍ ພໍແຮງເດ້. ແລ້ວຮູກີ່ ຮູປາລຕິມານະ. 4 ແມັດ ເປັນເຊັ່ນນີ້ໜ້ອຍ ກໍຕ້ອງມີອັນນັ້ນແຫຼະ ມີແນວແທກ ມີຫຍັງເດີພໍ່ເຖົ້າເດີ. ໄມ້ແມັດໄມ້ຫຍັງຫັ້ນແຫຼະ ຕ້ອງແທກຕ້ອງຫຍັງ ຕຽມໄວ້. ມ້ຽນໄວ້ແຕ່ມື້ນີ້ກໍໄດ້ ອັນນີ້ ຄັນຢາກມ້ຽນກໍມ້ຽນໂລດ. ໂອ້ ເມືອງນອງເດ້ນັ້ນໃດ ຫຶມໆນັ້ນໃດ. ໂອ້ ສາວໆເພິ່ນດີມົກດີໃຈ ເພິ່ນກຽມມ້ຽນແລ້ວພີ່ນ້ອງ ກຽມມ້ຽນຟືນມ້ຽນຫຍັງອອກໄປ. ໂອ້ ບລັອກນີ້ ເອົາໄວ້ໃນນີ້ບໍ່ ບລັອກນີ້ເນາະ ໄວ້ນີ້ບໍ່? ບໍ່ໄວ້ພຸ້ນກໍໄດ້ ບລັອກນະ ເອົາໄວ້ໃນພີ້ເດີ. ວ່າບລັອກມື້ອື່ນນະ ເຂົາເອົາມາ ມີແຕ່ເຂົາ ໃຫ້ເຂົາເຂົ້າມານັ້ນ ແລ້ວກະໃຫ້ເຂົາຖອຍກົ້ນເຂົ້າມານີ້ ຂາຍໄຖຝາຂ້າງອອກ ແລ້ວກະເອົາໄວ້ນີ້ ນີ້ ຍັບໆພີ້ກໍໄດ້ ວາງພີ້ກໍໄດ້ ນີ້ 2000 ບໍ່ໄດ້ນ້ອຍໆໄດ້ ຫຼາຍເຕີບເດ້. ກໍ່ມັນນີ້ ອຸປະກອນເຮົາຂົນມາຮຽບຮ້ອຍ ຄືມື້ອື່ນນີ້ແຫຼະ ຂ້ອຍຢາກໃຫ້ເຮັດໂຕນີ້ໃຫ້ແລ້ວ ເພາະວ່າສ້າງມາແລ້ວໃຫ້ມັນມີບ່ອນນອນ ແລ້ວກໍໃຫ້ມັນມີຄົນນອນເຝົ້າ. ຕໍ່ໄປເຂົາຊິສັ່ງປູນສັ່ງຫຍັງມາເດ້ ສັ່ງເຫຼັກສັ່ງຫຍັງເດ້ ບໍ່ມີບ່ອນນອນນີ້ເຂົາລັກເອົາແລ້ວໆໄດ໋. ແນວນັ້ນໄດ໋ ກໍ່ມັນໄດ໋ ເຮົາຕ້ອງໄດ້ເລັ່ງລີບມັນແຫຼະ. ນີ້ແຫຼະເສົາຫັ້ນ 12 ຕົ້ນ ໜ້າ 15 ນະ. ຄວາມຍາວແມ່ນ 5 ແມັດບໍ່? 4 ບໍ່? ຍາວ 4 ແມັດບໍ່? ນີ້ແຫຼະ. ໂອ້ ຄັກແລ້ວ ມາດຕະຖານໂລດນີ້ ເສົາມາດຕະຖານ. 4 ບໍ່? 4 ແມັດເນາະ. ເສົາ 4 ແມັດ ຮຽບຮ້ອຍ ສະບາຍແລ້ວບາດນີ້ 4 ແມັດ ນີ້ ຖືວ່າໂອເຄຢູ່ບໍ່ ອາແມັກ? ໂຕບ່ອນເຈົ້າໄປສັ່ງກັບໂຕນີ້ບໍ່? ບ່ອນດຽວກັນນີ້ແຫຼະ ແຕ່ເຈົ້າໄປເອົາເອງແມ່ນບໍ່? ໄປເອົາເອງ. ໂອ້ ບໍ່ແມ່ນເນາະ ເຂົາມາສົ່ງເນາະ. ສົ່ງທ່ຽວກັນ. ພໍ່ເຖົ້າເພິ່ນກໍດີໃຈນຳລູກນຳຫຼານ ຂົນນຳລູກນຳຫຼານຄືກັນເດ້. ພໍ່ເຖົ້າດີມົກດີໃຈແຮງເນາະ ຂົນນຳລູກນຳຫຼານແລ້ວບາດນີ້. 640,000. ໄປເອົານັ້ນໃຫ້ຂ້ອຍແດ່ ຖົງກະເປົາຂ້ອຍນະ ມັນມີກ້ອນແບັດເນາະ ແບັດຂ້ອຍໝົດແລ້ວນີ້. ມາຖ່າຍເອົາສາມສາວ ທາງໜ້າເດີ ລົດເດີ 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 ເບິ່ງລູກ ເບິ່ງລູກເດີນະ. ມັນໜັກໂພດໂຕນັ້ນ. ບໍ່ ໂຕນີ້ຄັນມັນໜັກນີ້ ຫາມລົງອອກໄປນີ້ ຫາມອອກໄປນີ້ ບາງເທື່ອພໍໄວ້ນັ່ງເຊົາເຢັນເຊົາຮົ່ມ. ແມ່ນໆ. ຫາມອອກນີ້ແຫຼະ. ປະນັ້ນເລີຍ. ຕົວນີ້ກໍຄຸມໄຟໃສ່ອີກ ຕົວນີ້ຄຸມໄຟໃສ່. ຈັກໃຜໂທມາ ຕຶດໆໆໆ. ໃຜໂທມາຄັບ? ຄົນໄປແກ້ວຕາ. ອັນນີ້ກໍເປັນໄມ້ຟືນ ອັນນີ້ໄມ້ຟືນໃຫ້ອັນຄົນງານສ້າງເດ້ ບັດມານີ້ ບໍ່ແຮງຢູ່ດອກນີ້. ແລ້ວກໍສາວໆຫຼາຍມື້ກໍມາຫາຟືນໃຫ້ອັນນາຍຊ່າງ ນາຍຊ່າງອຸ້ມ. ໃຫ້ນາຍຊ່າງອຸ່ນໃຈ. ໃຫ້ນາຍຊ່າງອັນດີໃຈເນາະ. ໂດຍ. ດີມົກດີໃຈ. ຊ່ວຍກັນ ນັ້ນລະ ໂອເຄ ໄປດີໆ ນັ້ນລະ. ເປັນນາຍຊ່າງອັນນີ້ ອັນນີ້ກະຕໍ່ໄປກະຈູດຖິ້ມໂລດກະໄດ້ ອັນນີ້ນີ້. ອັນນີ້ຈູດ. ນີ້ຈູດໂລດ. ຢ້ານໄຟມັນເຂົ້າ. ຈູດກໍຕ້ອງຈູດຕອນນີ້ແຫຼະ. ຕອນເຂົາເຮັດ. ຕອນເຂົາເຮັດທຳອິດບໍ່ຈັ່ງຈູດໄດ້. ໂດຍ. ແຕ່ນີ້ແຫຼະ ໄຟລາວຫາຍ. ຈົນລາວຫາຍເນາະ. ໂດຍ. ອ້າວ ມີແຕ່ມື້ອື່ນອະນາໄມຕົວນັ້ນເດີ. ໂດຍ. ແມ່ນ ຕົວນັ້ນຕື່ມ ກັບກະໂຕນີ້ ເຮັດແນວໃດກໍເຮັດໃຫ້ມັນສະອາດ ເພາະວ່າເຮືອນງາມນີ້ມັນຍັງທາງໜ້າເປັນແນວນີ້ຢູ່ກໍບໍ່ຄັກເດ້ເນາະ. ໃຜໂທມາວະ? ທຳມະຊາດ ທາງນີ້ທຳມະຊາດ. ຂະໜາດຄຶດໃສ່ເນາະ ແນມເບິ່ງນີ້ກໍຕຶງເຢິງຢູ່ ແນມໄປທາງຫຼັງເປັນພູ. ປ້າ ງາມແຮງວິວ. ງາມບໍ່? ຄັກເນາະ. ແນມເບິ່ງນີ້ ເອົາປິ່ນໄປເບິ່ງ ເຈົ້າປິ່ນໄປນີ້ ປິ່ນໜ້າມາພີ້ ປິ່ນໜ້າມາຫາຂ້ອຍພີ້. ນອນໄອ້ນີ້. ນັ້ນແຫຼະ ນັ້ນເດ້. ເອົາກະໂຕນີ້ອອກຊະ. ງາມອີ່ຫຼີເດ້ນີ້ເດ້. ໂອ້ ແນມໄປ ປ້າ ບ້ານຕິດພູເຂົາ ຫາໃສໄດ້. ອັນນີ້ແຫຼະຂອງ ນີ້ແຫຼະ ສາມສາວ. ອັນນີ້ແຫຼະຂອງແທ້ເນາະ ວ່າຖ້າເຈົ້າຫັ້ນນະ ຄົນອື່ນກໍຍັງຢາກໄດ້ ແມ່ນງ່າຍນີ້ ແຕ່ຖ້າເຈົ້າໄດ້ ໂຊກຂອງຖ້າເຈົ້າແລ້ວນີ້ ໂຊກສຸດໆແລ້ວນີ້ ຈັ່ງໄດ້ນີ້ ບຸນຫຼາຍສາຍຍາວເດ້ນີ້ ຈັ່ງໄດ້ ບ້ານຕິດພູເຂົາເນາະ ຕິດພູເຂົາ ບໍ່ແມ່ນແຕ່ຕິດພູເຂົາທາງດຽວເນາະ ຜູ້ ຟາກພີ້ກໍຕິດ ໂອ້ ຕິດນ້ຳເຊ ຕິດພູເຂົາອີກ ເຫັນທົ່ງໄຮ່ທົ່ງນາ ເຫັນປ່າເຂົາລຳເນົາໄພ. ທາງນີ້ກໍເປັນທາງເມືອງເມືອງນອງ ທາງນີ້ກໍຕິດພູເຂົາອີກ. ອັນນີ້ເຂົາເອີ້ນພູຫຍັງ? ພູຕຣຶບ ພູຕຣຶບນະ ພູຕຣຶມ ຕຣຶບ ຕຣຶບ ພູຕຣຶບ ພູຕະຍົງນະບໍ່? ພູຕະຍົງ ໂອ້ ພູປະເນະ ພູຕະຍົງ ພູປະເນະ ພູຕະຍົງ. ໂດຍ. ອັນນີ້ພູປະເນະເນາະ. ໂດຍ. ອັນນີ້ພູຕະຍົງ. ໂດຍ. ແຕ່ອັນນີ້ຍັງໄປຂຶ້ນກັບດິນ ເປັນດິນຂອງຕາໂອ້ຍຢູ່. ໂດຍ. ຂຶ້ນກັບອັນບ້ານຕຸມລີຢູ່ແມ່ນບໍ່? ໂດຍ. ເຂດຕົວພຸ້ນເນາະ. ໂດຍ. ເຂດບ່ອນປ້າຍໆພຸ້ນເນາະ. ໂດຍ. ມາຢູ່ນີ້ກໍສະບາຍແລ້ວຖ້າເຈົ້າເນາະ. ອັນນີ້ພໍ່ເຖົ້ານີ້ກຳລັງເຂົ້າໄປລົມອັນນັ້ນບໍ່? ໂດຍ. ລົມເລື່ອງອັນນັ້ນເນາະ ຂໍຕໍ່ຟືນຕໍ່ໄຟ. ບັດເຮືອນລາວນີ້ຕໍ່ມາແຕ່ໃສ? ຕໍ່ມາແຕ່ບ້ານລາກາ ລາກາ ລາກາພຸ້ນ. ໂດຍ. ຕໍ່ເຮືອນຄົນບໍ່? ໂດຍ. ຕໍ່ແຕ່ເຮືອນ ຕອນນັ້ນບໍ່ມີນີ້. ໂອ້ ບໍ່ມີຫຼັກອັນນີ້. ໂດຍ. ເລີຍໄດ້ຕໍ່ມາແຕ່ພຸ້ນ. ໂດຍ. ເພາະວ່າຕ້ອງໄດ້ລົມລາຍລະອຽດຫັ້ນນະ ເພາະວ່າເຮົາຕ້ອງໄດ້ໃຊ້ໄຟ ເນື່ອງຈາກວ່າຕ້ອງໄດ້ຂຶ້ນຈອດໂຄງຫຼັງຄາແມ່ນຫຍັງຫັ້ນເດ້ ຖ້າຮອດຕອນນັ້ນຫັ້ນນະເນາະ. ບາງເທື່ອນີ້ຊ່າງນີ້ເວົ້າບໍ່ໄດ້ ບາງເທື່ອຊ່າງເຮັດຫຼັງຄາກ່ອນເດ້. ເປັນຫຍັງຊ່າງຈຶ່ງຊິເຮັດຫຼັງຄາກ່ອນ? ເພື່ອວ່າປ້ອງກັນຝົນແລ້ວກະແດດ ແລ້ວຈາກນັ້ນຖ້າເຮົາກໍ່ຂຶ້ນລຽບຮ້ອຍແລ້ວ ຖ້າເຮົາສົມມຸດວ່າເຮົາມຸງລຽບຮ້ອຍ ຫຼັງຄາລຽບຮ້ອຍແລ້ວ ເຮົາກໍ່ມັນຈັ່ງສະບາຍ. ອັນນັ້ນຄືສູດຂອງຊ່າງ. ແຕ່ຖ້າເຮົາສົມມຸດໄປກໍ່ບລັອກຂຶ້ນແລ້ວຈັ່ງເຮັດມຸງຫຼັງຄານີ້ ເມື່ອຍ ແດດຮ້ອນກໍຈະຕາຍແລ້ວແຫຼະ. ອັນນີ້ຊ່າງເຂົາຈົບມາລຽບຮ້ອຍ ວິສະວະກອນເຂົາຈົບມາລຽບຮ້ອຍ ສະບາຍນີ້ ເຫັນບໍ່? ລົດໄກໄປໄກມາຄືຈັ່ງຊີ້ນີ້ ມັນຕ້ອງຢາກແວ່. ລົດຫວຽດນາມກາຍບຸ້ນໆຢູ່. ໂອ້ ຖືວ່າອະນາຄົດນີ້ຈະເລີນຂຶ້ນ ໃຜມີດິນແຖວນີ້ຈະເລີນໝົດນີ້ ກາຍໄປກາຍມານີ້. ແຕ່ເຈົ້ານີ້ຖືວ່າອອກມາຢູ່ກ່ອນໝູ່ນີ້ໄດ້ປຽບແລ້ວ ເຈົ້າ ມີບຸນແທ້ ໄດ້ປຽບແລ້ວນີ້ ພື້ນທີ່ຈອດລົດກໍກວ້າງຂວາງໃຫຍ່ເນາະ ມັນເປັນທາງແນວນີ້. ຕໍ່ໜ້າໄປຕິດປ້າຍຊະນີ້ ຫຼືວ່າເຮັດຮ້ານ ຮ້ານຕຳສາມສາວ ຫຼືວ່າຮ້ານນັ້ນຮ້ານນີ້ ຮ້ານສາມສາວເຂົາບໍ່ມີຫຍັງ. ມັນກໍອາດຊິໄດ້ອັນນັ້ນໄດ໋ ຕໍ່ໜ້າໄປເນາະ. ໂດຍ. ມີແຕ່ນີ້ແຫຼະ ຄ່ອຍພັດທະນາໄປເນາະ ແລ້ວຄ່ອຍເຮັດຮົ້ວ ບາງເທື່ອຖ້າເຮັດເຮືອນແລ້ວກ່ອນກໍໄດ້ ແລ້ວຈັ່ງຄ່ອຍເຮັດຮົ້ວ. ໂດຍ. ຖ້າຖາມເຂົາ ຖ້າສົມມຸດເຂົາວ່າ ເຮັດໂລດກໍເຮັດເນາະ ແລ້ວກໍຄ່ອຍເຮັດໄປ ເທື່ອລະເລັກເທື່ອລະນ້ອຍເດ້. ເສົາກໍມາແລ້ວ ມື້ອື່ນບລັອກມາ ມັນກໍເລີ່ມເປັນຄວາມຈິງແລ້ວ. ມື້ຮື ສັງກະສີ ບໍ່ແມ່ນມື້ຮືເນາະ ມື້ ຈິງເລີຍ. ບໍ່ ໂຕນັ້ນມັນຕ້ອງຂຶ້ນກ່ອນ ຂຶ້ນໂຄງກ່ອນອີ່ຫຼະ. ກໍຄືນີ້ຕ້ອງໄດ້ຕັ້ງເສົາ ຫຼັງຈາກຕັ້ງເສົາແລ້ວປຸບ ແລ້ວກະເຂົາເຈົ້າກໍຕ້ອງໄດ້ເອົາກໍ່ບລັອກຂຶ້ນ ແລ້ວກະເທຄານ ຍຶດເກາະໄວ້. ຫຼັງຈາກນັ້ນກໍຕ້ອງໄດ້ເອົາດິນເຂົ້າເນາະ ດິນນີ້ຕາມຫຼັງກໍໄດ້ ກໍ່ບລັອກຍຶດເກາະເທຄານ ແລ້ວກະມັນຍຶດໄວ້ລຽບຮ້ອຍ ແລ້ວກະມັນກໍຕ້ອງຄ່ອຍໄດ້ມຸງຫຼັງຄາບາດນີ້. ໂດຍ. ໄປຊື້ໂຄງຫຼັງຄາແລ້ວບາດນີ້ມາມຸງ ແລ້ວກໍໄປຊື້ສັງກະສີ ເລີ່ມມາເຮັດໂຄງຫຼັງຄາແລ້ວນີ້ ຂຶ້ນໂຄງລັກສະນະຄືຈັ່ງຊັ້ນແຫຼະເນາະ ແຕ່ວ່າບໍ່ແມ່ນແບບນັ້ນ. ຂຶ້ນໂຄງລຽບຮ້ອຍ ໂຄງຫຼັງຄານີ້ຈະບໍ່ແມ່ນເຫຼັກຕະປູແບບນີ້ ເຫຼັກຕະປູຕົວນີ້ຈະເປັນເຫຼັກຕະປູຕີເອົາ ປຶ້ງໆໆ ໃສ່ອັນນັ້ນ ເຫຼັກຕະປູຕີໄມ້ອັນນີ້. ແຕ່ຕົວນີ້ລຸ້ນໃຊ້ສະຫວ່ານໄດ໋ ຕືດໆໆ ເຂົ້າເລີຍ. ໂຄງຫຼັງຄາຄັກເນາະ ຄັນຊິວ່າແລ້ວກໍໄດ້ ເຮັດຄັກໆເລີຍໃຫ້ສາມສາວ. ທາງໜ້ານີ້ກໍຊິກໍ່ອອກມາຮອດ ແຕ່ວ່າຊິບໍ່ຮອດໜ້າບ້ານນີ້ ຄືຊິແມ່ນຫຍັບເຂົ້າໄປໜ້ອຍໜຶ່ງເນາະ. ໂດຍ. 7 ຄູນ 9 ກໍຄືລວງຍາວນີ້ 9 ແມັດເນາະ ລວງກວ້າງນີ້ 7 ແມັດ 7 ຄູນ 9 ເດ້. ໂອ້ ບັກໃຫຍ່ເດ້ພີ່ນ້ອງເອີຍ 7 ຄູນ 9 ເດ້. ສ່ຳຊິນອນ ສ່ຳຊິນອນເນາະ ສ່ຳໄມ້ປີນ. ນອນນີ້ມັນຫ້ອງນອນຫ້ອງໃຜຢູ່ແລ້ວ ເພາະວ່າຫຼວງຕາເພິ່ນໃຫ້ເຮັດ ຕັ້ງໃຈໃຫ້ເຮັດ ທີ່ຈິງວ່າຊິເອົາສອງຫ້ອງ ແຕ່ວ່າຢ້ານຍາດກັນນອນ ກໍເລີຍວ່າເອົາສາມຫ້ອງເລີຍ ຄົນລະຫ້ອງ ມີຄວາມເປັນສ່ວນໂຕ. ໃຜຢາກຕີລັງກາຢູ່ກໍແລ້ວແຕ່ ບາງເທື່ອພັດເຄື່ອງຂອງແມ່ນບໍ່? ໂດຍ. ມັນຕ້ອງແບບມີຂອງພິເສດຂອງໃຜຂອງມັນເນາະ. ໂດຍ. ແຕ່ບາງເທື່ອພັດ ໂອ້ ບາງເທື່ອຢູ່ນຳກັນຫຼາຍຄົນພັດ ເອົານອນລວມກັນໝົດສາມພັດ ເອົາ ອັນນີ້ພັດຂ້ອຍຢາກຕົບແຕ່ງແນວນັ້ນແນວນີ້ແມ່ນບໍ່? ອີງຕາມຜູ້ຢາກຕົບແຕ່ງໃນແຕ່ລະຫ້ອງຂອງຄົນເນາະ. ໂດຍ. ຂອງໃຜຂອງມັນ. ແຕ່ຖ້າຫ້ອງອະ ເບິດສາມຄົນມີຫ້ອງເປັນສ່ວນໂຕນີ້ ຕາມໃຈຊິແຕ່ງແລ້ວ. ຕາມໃຈຊິແຕ່ງບໍ່? ໂດຍ. ເຈົ້າມັກສີໃດເຈົ້າກໍຈັດໂລດແມ່ນບໍ່? ຂ້ອຍຮູ້ແລ້ວເຈົ້າມັກສີແດງ. ວາສະໜາມັກສີແດງ ແກ້ວຕາມັກສີຫຍັງ? ສີບົວ. ສີບົວ. ທິດາເດ້? ສີໃນຫ້ອງເຈົ້າມັກສີຫຍັງ? ສີຫຍັງກໍໄດ້. ຫຍັງກໍໄດ້ເນາະ. ໂດຍ. ຜູ້ເອື້ອຍມັກສີຫຍັງກໍໄດ້ ສະບາຍເພິ່ນວ່າ. ຄະແນນວ່າອອກມາກໍຖືວ່າມັກໝົດເນາະ. ໂດຍ. ມັກໝົດນັ້ນແຫຼະ. ມັກໝົດ ໂດຍລວມໆກໍມັກໝົດເພິ່ນວ່າເນາະ. ນີ້ຕາມຄວາມມັກນັ້ນແຫຼະ ຈັ່ງວ່າສາມຫ້ອງລະສະບາຍເນາະ. ນອນຫ້ອງໃຜຫ້ອງມັນ ເຄື່ອງຂອງຢາກໄວ້ໃສກໍໄດ້ ຕູ້ກໍເອົາເຂົ້າທາງໃນເລີຍ. ຕູ້ກໍຕູ້ໃຜຕູ້ມັນ ຕູ້ເຄື່ອງເນາະ ເອົາຕູ້ຕ່ຳຕູ້ສູງ ເຄື່ອງແຕ່ງໜ້າກໍຢາກເອົາໄວ້ທາງນອກກໍໄດ້ ຫຼືວ່າເອົາໄວ້ທາງໃນ ແຕ່ງຕາມໃຈເລີຍ. ຜູ້ມັກສະອາດ ມັກງາມໆກໍເຮັດເອົາ ຜູ້ໃດມັກຂີ້ລາຍຮົກໆກໍເຮັດເອົາ. ອີງຕາມໄດ້ເນາະ. ເຈົ້າ. ບໍ່ວ່າ ແລ້ວແຕ່ໃຜແລ້ວແຕ່ມັນເນາະ ຫ້ອງໃຜຫ້ອງມັນ. ອ້າຍເວົ້ານ້ອງຈົນຕື່ນເຕັ້ນ. ຄິດເລີຍ ເຫັນເລີຍ ຢາກຢູ່ຄົນດຽວເລີຍ ຢາກຢູ່ຫ້ອງຄົນດຽວເລີຍ. ແລ້ວກໍຕື່ນເຊົ້າມາກໍແຕ່ງຢູ່ຄົວກິນ ເຮັດນັ້ນເຮັດນີ້ ແລ້ວກໍໄປວຽກໄປງານ. ຄັນຍາມບໍ່ມີວຽກກໍເຮັດເຄື່ອງຂອງນີ້ຂາຍເນາະ. ອ້າຍກໍມາໂປຣໂມດໃຫ້. ມື້ນີ້ສາມສາວເຮັດຈ້າມເອັນບໍ່ ເຮັດນັ້ນເຮັດນີ້ ເອົາມາເດີ ມາຊື້ນຳສາມສາວເດີເນາະ. ເຮັດມື້ທຳອິດອາດຈະບໍ່ມີຄົນຊື້ ແຕ່ເຮົາກໍມີໂລກໂຊຊຽວເດ້ ເຮົາກໍມີອັນນັ້ນ ຍົກຕົວຢ່າງວ່າ ເຮົາມີການສື່ສານເນາະ ເອົາປະກາດລົງເຟສ ຂາຍ ຕິກຕັອກ ເຮົາກໍຫຼິ້ນ ມາອຸດໜູນແດ່ເດີສາມສາວ ຂາຍຈ້າມເອັນນັ້ນໆນີ້ໆເນາະ. ບາງເທື່ອກໍມີຄົນມາອຸດໜູນເດ້ ຂາຍເຄື່ອງກໍຄືກັນ ລາຄາສົ່ງເທົ່ານັ້ນເທົ່ານີ້ເດີ ມາອຸດໜູນຊ່ວຍແດ່ນີ້ ແມ່ຄ້າເປີດໃໝ່ນັ້ນໆນີ້ໆ ກໍວ່າກັນໄປເດ້. ແລ້ວກໍມັນກໍຄ່ອຍດັງໄປດັງໄປ ບໍ່ຕຸກ ຄືອ້າຍນີ້ກໍມາຖ່າຍຄລິບ ມັນກໍຄ່ອຍດັງກວ້າງອອກ ກວ້າງອອກ ກວ້າງອອກ. ບັດນີ້ຄົນເລີ່ມຮູ້ຈັກແລ້ວເດ້ ບັດນີ້ສາມສາວເຜົ່າຕະໂອ້ຍ ໄກໄປໄກມາເນາະ. ແລ້ວມັນກໍຈະໄດ້ພັດທະນາຂຶ້ນເລື້ອຍໆ. ຖ້າເຈົ້າກໍເອົາແນວຢູ່ແນວກິນມາຂາຍເນາະ ເອົາເຄື່ອງເອົາຂອງມາຂາຍໄປເລື້ອຍໆ. ຕົວໜ້າໄປ ຄັນຖ້າເຈົ້າຢາກຂາຍແບບເຄື່ອງແຟຊັນເນາະ ກໍສາມາດຂາຍແບບອອນລາຍໄດ້. ຄວາມໝາຍຄືຮັບຈາກຄົນອື່ນມາ ສັ່ງເຄື່ອງອອນລາຍມາຂາຍ. ສັ່ງແລ້ວກໍຂາຍ ຂາຍແດ່ກໍລົງເຟສ ລົງເຟສແດ່ເນາະ. ໂດຍ. ເຮັດໄປຄ່ອຍ ຄົນເຮົາມັນບໍ່ແມ່ນຊິໄດ້ບາດດຽວເນາະ. ບໍ່ໄດ້ບາດດຽວ. ມັນຕ້ອງເລີ່ມຕົ້ນຈາກນ້ອຍໄປຫາຫຼາຍ. ສົມມຸດເຮົາຊິຕົບແຕ່ງເຮັດຈົນງາມໆເລີຍແຫຼະ ໃຫ້ຄົນເຂົ້າມາຊື້ ແລ້ວບາດນີ້ມັນບໍ່ໄດ້ຂາຍ ຄົນບໍ່ມາ ເຮົາຊິຜິດຫວັງ. ໂດຍ. ເຮົາຈົ່ງເລີ່ມຈາກນ້ອຍໆ ມີເງິນແສນສອງແສນ ເອົາໄປລົງທຶນເຮັດຫຍັງ? ຍົກຕົວຢ່າງວ່າ 4-500,000 ກີບເນາະ ເຮົາເອົາລົງທຶນໄປເຮັດ ໄປຊື້ຈ້າມບໍ ຊື້ຕຳ ຊື້ນັ້ນຊື້ນີ້ມາເຮັດຂາຍຊະກ່ອນ ປອກປອກແປກ ມື້ນີ້ໄດ້ 100,000 ມື້ໜ້າໄດ້ 50,000 ກໍບໍ່ເປັນຫຍັງ ມື້ຮືໄດ້ 200,000 ມັນກໍຄ່ອຍຂະຫຍັບຂະຫຍັບໄປ ເທື່ອເລັກເທື່ອລະນ້ອຍ ແຕ່ວ່າໄດ້ນ້ອຍຫຼືຫຼາຍກໍຂໍໃຫ້ມັນໄດ້ທຸກມື້ ແມ່ນບໍ່? 50,000 ກໍຢ່າ ມີມື້ຫຼຸບມີມື້ກຳໄລ. ເອີ ຄິດໃສ່ແນວນັ້ນ. ມີມື້ທີ່ກຳໄລຕະຫຼອດ. ແມ່ນ ຖືກແລ້ວ ມັນຕ້ອງຄິດໃສ່ແນວນັ້ນ ຄິດໃສ່ມັນຕົ້ນ ເຫັນບໍ່? ປີດີກໍໄດ້ເງິນຫຼາຍ ປີບໍ່ດີກໍໄດ້ເງິນນ້ອຍ ເຜີໆນີ້ເປັນໜີ້ຊ້ຳ ຄ່າດຸດຄ່າໄຖກໍຍັງບໍ່ພໍ ແມ່ນບໍ່? ແມ່ນ. ບັດນີ້ເຮົາມາຄິດໄລ່ໃສ່ ປີໜຶ່ງມີ 12 ເດືອນ ເຮົາປູກມັນນີ້ກໍຄື 6 ເດືອນ ຫຼືວ່າ 7 ເດືອນ ຫາປີໜຶ່ງ ເຮົາຈຶ່ງກົ່ນໄດ້ເທື່ອໜຶ່ງ. ບັດນີ້ກົ່ນມານີ້ ມາໄລ່ໃສ່ ຍົກຕົວຢ່າງວ່າກຳໄລໄດ້ 8 ລ້ານ 8 ລ້ານ ເອົ້າ ບໍ່ຮອດ ບໍ່ຖືກຊ້ຳວ່າ 12 ເດືອນນີ້ ໄດ້ເດືອນລະລ້ານກໍຍັງບໍ່ຮອດຊ້ຳ ແມ່ນບໍ່? ໂດຍ. ຄັນຖ້າເຈົ້າໄປຮັບຈ້າງນີ້ ເດືອນໜຶ່ງນີ້ກວ່າເດືອນລະ 2-3 ລ້ານກີບ ແມ່ນບໍ່? ເດືອນ 3 ລ້ານ. ແນ່ ເດືອນ 3 ລ້ານກີບພຸ້ນ ຖ້າເຈົ້າໄປຮັບຈ້າງ ເດືອນໜຶ່ງໄດ້ 3 ລ້ານກີບ ແຕ່ເຮັດມັນໝົດປີ ຫານກັນປັນກັນຜູ້ລະ 2 ລ້ານ 3 ລ້ານ ຍັງບໍ່ໄດ້ຊ້ຳ ແມ່ນບໍ່? 500,000 ກໍຍັງບໍ່ໄດ້. ນັ້ນລະ ອັນນີ້ກໍຄືອ້າຍສົມທຽບໃຫ້ເບິ່ງຊື່ໆ ໂດຍ. ເນາະ ໃຫ້ຟັງຊື່ໆ ແຕ່ທັງນັ້ນແລະທັງນີ້ກໍຂຶ້ນກັບທຸນ້ອງເອງ. ໂດຍ. ເນາະ ອັນນີ້ກໍເວົ້າໃຫ້ຕື່ນເຕັ້ນໄປຫຼາຍແລ້ວ ດີມົກດີໃຈໄປຫຼາຍແລ້ວ. ອ້າຍເວົ້າໃຫ້ນ້ອງຕື່ນເຕັ້ນ. ບໍ່ແມ່ນຕື່ນເຕັ້ນລ້າໆໃດ ໄດ້ ໄດ້ແທ້ ເປັນຈິງພ້ອມໄດ໋ນີ້ເດ້ເນາະ ດີໃຈເປັນຈິງພ້ອມ. ກໍຄືມື້ອື່ນເດີ ມື້ອື່ນນີ້ຊິບອກອີກ. ໂດຍ. ຫຼັງຈາກທີ່ພໍ່ເຈົ້າ ພໍ່ເຖົ້າໄປລົມແລ້ວ ເຄຍແລ້ວ ມີແຕ່ມື້ອື່ນເນາະ ເພິ່ນໃຫ້ເຮັດຫຍັງ ໃຫ້ໂທບອກອ້າຍ ແຊັດບອກອ້າຍວ່າ ເອີ ມື້ອື່ນນີ້ພໍ່ເຖົ້າຊິເລີ່ມໄປເຮັດນັ້ນນີ້ ແລະ ນ້ອງໆນີ້ຖືກໄປເຮັດວຽກຫຍັງ ເພື່ອອ້າຍຢາກມາຖ່າຍສູ່ເຈົ້າເນາະ ຢາກໃຫ້ FC ໄດ້ເຫັນບັນຍາກາດ ຖ້າເຈົ້າເຮັດວຽກເຮັດງານໄປພ້ອມໆກັນ. ໂດຍ. ຕົວຢ່າງວ່າ ເອີ ມາປັບດິນຊ່ວຍກັນ ຫຼືວ່າມາປຸກຕູບຊ່ວຍກັນ ມາມຸງຊ່ວຍກັນ ກະເຮັດໄປນຳກັນ. ໂດຍ. ແມ່ນບໍ່? ໂດຍ. ເອີ ມັນຕ້ອງແບບນັ້ນໃດເນາະ ມັນຈັ່ງໄດ້ ມັນຈັ່ງແລ້ວ ມັນຈັ່ງສຳເລັດ ມັນຈັ່ງໂອເຄ. ແລ້ວກະຕະປູອີກ ມື້ນີ້ ມື້ອື່ນຕ້ອງມີຕະປູຕອກນັ້ນນີ້ ຕະປູຕ້ອງແຊັດບອກອ້າຍວ່າ ຕະປູ 8 ຕະປູ 10 ຕະປູຫຍັງຈັກໂລ ຈັກໂລເນາະ ຕ້ອງໄດ້ບອກລະອຽດເນາະ ເພາະວ່າຕ້ອງໄດ້ມາປຸກເດ້ ຕ້ອງໄດ້ມາບອກ ຕ້ອງໄດ້ມາປຸກມາຫຍັງນີ້ເນາະ ຕ້ອງໄດ້ບອກລະອຽດ ເພື່ອເຮົາກະກຽມມາເລີຍ ເພາະວ່າແຖວນີ້ບໍ່ມີບ່ອນຊື້ແມ່ນບໍ່? ບໍ່ມີ. ແນ່ ບໍ່ມີໃດ ຕ້ອງໄດ້ບອກແຕ່ເນີ່ນໆ ຕ້ອງໄດ້ບອກແຕ່ເຊົ້າເດີ ເພາະວ່າອ້າຍນີ້ຊິມາໄດ້ແຕ່ຊ່ວງເຊົ້າ. ອ້າຍຊິມາໄດ້ແຕ່ຊ່ວງເຊົ້າ ແລະ ຕອນທ່ຽງກິນເຂົ້າກິນນ້ຳແລ້ວ ແລະ ອ້າຍຊິໄດ້ເດີນທາງກັບ ເພາະວ່າອ້າຍຊິໄປຮັບຊ່າງບັດນີ້ນະ ຊ່າງຊິເລີ່ມມາເຮັດແທ້ແລ້ວເດ້ບັດນີ້ເດ້. ເອີ ບໍ່ແມ່ນແຕ່ອ້າຍໄດ້ມາບັດນີ້ເດ້ ຊ່າງມາເດ້. ນີ້ແຫຼະ ຖ້າເຈົ້າສາມອ້າຍນ້ອງນີ້ແຫຼະເປັນກຳລັງໃຈໃຫ້ຊ່າງເດີ. ຊ່າງ ເຈົ້າບອກສູ້ໆ ອ້າຍ ຊ່າງເມື່ອຍສູ້ໆເດີ. ບໍ່ນີ້ ເຈົ້າມາເຈົ້າຕ້ອງບອກວ່າສູ້ໆເດີອ້າຍ ຈັ່ງຊີ້ ແລ້ວເອົານ້ຳໃຫ້ພ້ອມ ເອົານີ້ນ້ຳ ຊ່າງນີ້ ບໍ່ແຫຼະ ເອົາອ້າຍ ຊິນ້ຳເຢັນໆເດີ ຊີ້ ຕັກໃສ່ຈອກເອົາໄປໃຫ້ຊ່າງໂລດ. ບູ້ຍ ເອົາແຜ່ນເຊັດໃສ່ໜ້າ. ເອີ ນີ້ເອົາ ເອົາກັນໄກຕັດ. ເອີ ສາມພີ່ນ້ອງເຈົ້າ ບໍ່ແມ່ນຫຍັງວ່າດອກ ແຕ່ງໂຕງາມໆນັ້ນນີ້ມາ ກໍບໍ່ແມ່ນດອກ ມາຢອກມາລໍ້ມັນນັ້ນນີ້ ແຕ່ວ່າມາໃຫ້ກຳລັງໃຈໃນນາມນ້ອງນຸ່ງເນາະ. ໂດຍ. ເອີ ເຂົາເຈົ້າເຫັນເຂົາເຈົ້າກໍມີກຳລັງໃຈ. ໂອ້ຍ ກໍ່ກັນແປັບດຽວ ເຮັດເຮືອນແປັບດຽວ ເອີ ຕອກຫຼັງຄາຢູ່ ແລ້ວກໍບອກອັນນະ ຊ່າງ ເຮັດເຮືອນໃຫ້ນ້ອງງາມໆເດີ. ເອີ ບອກໂລດເນາະ ເຮັດ ຢອກ ເຮັດ ເອີ ເຮັດງາມໆ ເຮັດແໜ້ນໆ ໜາຖາວອນເດີ ຄືໜ້າຕາຫຼໍ່ໆຄືອ້າຍນັ້ນເດີ ວ່າຊັ້ນ. ເອີ ຕ້ອງຍ້ອງເດ້ເນາະ ຍ້ອງເອົາຊ່າງເນາະ ໃຫ້ຊ່າງມີກຳລັງໃຈ. ໂດຍ. ເອີ ໂອ້ຍ ບໍ່ແມ່ນຈັກເວົ້າດອກ ຊ່າງນີ້ແຮ່ງເຮັດໃຫ້ງາມໆ ເວົ້າບໍ່ໄດ້ແລ້ວເນາະ ເຂົາຢາກຢູ່ດົນເນາະ. ໂອ້ຍ ເຮັດຊ້າໆໄດ້ຫວາ ຈັ່ງໄດ້ເຫັນໜ້າສາມສາວຕະຫຼອດ. ຄັນເຮັດໄວແລ້ວພັດເຂົາເມືອ ມື້ໃດເມືອໄວເດ້ເນາະ. ເຮັດຊ້າໆ ເຮັດຊ້າໆເອົາບໍ ກໍເວົ້າບໍ່ໄດ້ນະ. ສາມສາວກໍບໍ່ໄດ້ຂີ້ຄຸຍ. ເອີ ມັກປາກມັກເວົ້າ ມັກປາກມັກເວົ້າມັກຫົວເນາະ. ໂດຍ. ອັນນັ້ນແຫຼະ ເຮົາກໍມີອີ່ຫຍັງກໍ ສົມມຸດວ່າສ່ຳທີ່ເຮົາ ກຳລັງເຮົາຫາໄດ້ເອົາໄດ້ ເຮົາກະເອົາມາປັນກັນຢູ່ ສູ່ກັນກິນ ປັນຊ້າງເຮົາກິນ. ຊ້າງກໍບໍ່ແມ່ນຄົນຂີ້ຖີ່ເນາະ ຊ້າງກໍມີຫຍັງເຂົາເຈົ້າກໍປັນກັນຢູ່ສູ່ກັນກິນຄືກັນ. ຊ້າງເປັນຄົນນິໄສດີ ອັດທະຍາໄສດີໝົດ. ຊ້າງທີ່ອ້າຍເອົາມານີ້ເປັນໝູ່ເປັນຄູ່ກັນອີກ ເຂົາເຈົ້າເຄີຍຮັບເໝົາຮັບງານມາໝົດແລ້ວ. ຂໍພຽງສິ່ງສຳຄັນກໍຄືອ້າຍວ່າຫັ້ນແຫຼະ ບາງເທື່ອເຮົາພໍແບ່ງເບົາໄດ້ ບາງເທື່ອກໍເອົາມາໜຶ້ງເຂົ້າເນາະ ມາຕັກນ້ຳ ມາໄດນ້ຳໃຫ້ ມາລ້າງຖ້ວຍລ້າງບ່ວງໃຫ້ຊີ້ນາ ປະມານນີ້ ຊ່າງມັກຫັ້ນນະ. ສະບາຍ ລ້າງຖ້ວຍລ້າງບ່ວງໃຫ້ ບາງເທື່ອພໍເຮັດຢູ່ເຮັດກິນ ຖ້າເຮັດບໍ່ເປັນກໍຖາມຊ່າງ ເຮັດແນວໃດຈັ່ງຊີ້ນະ. ຊິກິນແນວໃດ? ກິນແບບໃດຊີ້ນະ. ຊິເຮັດໃຫ້ເຮັດແບບໃດ? ບາງເທື່ອກໍພໍໄດ້ຢືນໃຫ້ກຳລັງໃຈຊື່ ຊ່າງກໍມີແຮງ ອັນນັ້ນໃດເນາະ. ເອົ້າ ສ່ຳນີ້ແຫຼະເດີ ຊິບອກເດີ. ໂດຍ. ມື້ແລງໃຫ້ພາກັນໄປນອນຝັນ ນອນກອດກັນ ຄິດວ່າ ໂອ້ຍ ຢູ່ແບບນີ້ກໍຍັງຝັນເລີຍ. ຊິອອກມາແບບໃດເດ້ ເຮືອນຂ້ອຍນີ້ເນາະ. ຂະໜາດຍັງບໍ່ທັນໄດ້ນອນ ຍັງຝັນ. ຕັ້ງມົກຕັ້ງໃຈເຮັດວຽກເຮັດງານເນາະ ທັງວຽກທັງງານສ່ວນໂຕເນາະ ສ່ວນລວມຂອງທ່ານເຈົ້າ ແລ້ວກະວຽກກັບອ້າຍນີ້ແຫຼະເນາະ ກໍຄືຖ່າຍຄລິບ ບໍ່ມີຫຍັງກັບອ້າຍນັ້ນ ອ້າຍບໍ່ໄດ້ໃຫ້ທ່ານເຈົ້າໄປແບກໄມ້ໄອ້ຄອນດອກ ຖ່າຍຄລິບເນາະ ທຳໂຕດີໆຈັ່ງຊີ້ ແລ້ວຄວາມຝັນຂອງທ່ານເຈົ້າທັງສາມຄົນຊິກາຍເປັນຈິງ ແລ້ວທ່ານເຈົ້າຊິໄດ້ ບໍ່ໄດ້ແຕ່ອັນນັ້ນອີກ ຕໍ່ໜ້າໄປກໍຊິໄດ້ເບິ່ງພໍ່ເຖົ້າແມ່ເຖົ້າ ເບິ່ງແມ່ພ້ອມເນາະ ແມ່ຢາກມານອນຢູ່ນີ້ກໍສຸດແລ້ວແຕ່ແມ່ ແມ່ເມື່ອຍແມ່ມາພັກ ເຮັດແນວກິນແຊບໆໃຫ້ແມ່ກິນເນາະ ນອນຕາກພັດລົມເຢັນສະບາຍ ນອນເບິ່ງພູພັດ ຕົ້ນໄມ້ໃບປິວຕິ້ງໆໆ ຫຼັບມິ້ງໆ ພຸ້ນກໍໄດ້ເນາະ. ຖ້າແມ່ກິນເສສວນ. ມີຊື້ໝໍ້ກະທະແມ່ນຫຍັງມາສະຫຼອງ ເຮັດກິນເສຊອກເສສວນ ເອົ້າ ແມ່ມີເຫື່ອມີແຮງ ແມ່ຄິດຮອດຄອບຄົວ ແມ່ເມືອບັດນີ້ເນາະ. ໂດຍ. ບາງເທື່ອມີເງິນມີຄຳຕໍ່ໜ້າກໍຄືອ້າຍວ່າແຫຼະ ລົດຄັນນີ້ກໍຈອດເຮັດຊາເລ້ງ ໂດຍ ໄປຊື້ເຄື່ອງມາຂາຍເນາະ. ໂດຍ. ຕູ້ເຢັນມີ ເຮັດກະແລັມຂາຍ ເອົານ້ຳສະໂລມາປຸງເນາະ ເຮັດ ດຽວຊິບອກແມ່ນິຕາແນະນຳດອກຮອດມື້ນັ້ນ ໂດຍ ເອົາໃສ່ຊ່ອງແຂງນັ້ນ ໄປເລາະຂາຍ ເຫັນບໍ່ ຫວຽດມັນຍັງເລາະຂາຍ ເຮົາກໍຂາຍຄົນລະພັນສອງພັນ ແມ່ນບໍ່? ໂດຍ. ເຫັນບໍ່ນີ້ ລົດນີ້ມາບັກຫຼາຍໆນີ້ ເຈົ້າຊິວ່າແນວໃດອີກ? ຈອດ ຈອດ ຈອດ. ໄປໃສ ໄປໃສຊິບໍ່ນັ້ນ ນີ້ ຍາກບໍ່ຍາກ ບໍ່ແມ່ນເວົ້າ ນີ້ ຫວຽດນີ້ມັນເລາະຂາຍເຄື່ອງ ກາຍໄປກາຍມານີ້ ໄປໃສເຂົາຊິບໍ່ແວ່ເນາະ. ໂດຍ. ທັງຫວຽດ ທັງລາວ ທັງໄທ ເຂົ້າມານີ້ ຄົບເລີຍ ປະເທດນອກກໍມີຄືກັນ. ຕາມທີ່ອ້າຍຄິດຕໍ່ໄປນີ້ FC ທ່ານເຈົ້າ ຖານ FC ຂອງທ່ານເຈົ້າແທ້ໆເລີຍ ຊິມີແຕ່ຄົນໄທ ຄົນລາວກໍມີ ແຕ່ຖານ FC ນີ້ຊິມີແຕ່ຄົນໄທທີ່ວ່າຕິດຕາມຜົນງານ ມັກໃນທ່ານເຈົ້າ. ໂດຍ. ເຂົາເຈົ້າກາຍໄປກາຍມາ ເຂົາເຈົ້າຊິແວ່ເຈົ້າໂລດນີ້ ຢູ່ນີ້ ຈຸດນີ້ຄືຈຸດຄົນໄທແວ່ ກິນນ້ຳກິນໃນ ເຂົາເຈົ້າກໍຕ້ອງໄດ້ຊື້ຊ່ວຍທ່ານເຈົ້າເດ້. ໂດຍ. ຂະໜາດອ້າຍໄປຖ່າຍຄລິບ ອ້າຍຍັງຊື້ ຜູ້ສາວງາມໆ ໂອ້ ເບັດໃສ່ເລີຍໄດ້ເດ້. ໄປຊື້ເຄື່ອງຊ່ວຍກ່ອນເນາະ ບາງເທື່ອນັ່ງກິນເບຍກ່ອນ ປອກ ປອງໜຶ່ງສອງປອງ ຖືກໃຈອີກ ຍິ້ມງາມໆ ກິນອີກເນາະ ເຈົ້າກໍໄດ້ຂາຍເບຍ ເຈົ້າກໍໄດ້ເງິນ. ເອົ້າ ອີ່ຫຼີແລ້ວເວົ້າ ຊື້ນ້ຳຊື້ໃນຊ່ອຍ ບາງເທື່ອ ໂອ້ ຂາຍບໍ່ຈ້າມນະ ໂອ້ ມີຢູ່ ບາງເທື່ອວ່າ ໂອ້ ບໍ່ມີເດ້ອ້າຍ ໝົດແລ້ວເດ້ ຫາກຍັງອີ່ຫຍັງແດ່ວ່າ ຍັງຕຳ ມີໄວ້ ຍັງຕຳ ບາງເທື່ອຍັງບໍ່ທັນໄດ້ຊອຍນີ້ ຕັບໄຕຍັງບໍ່ທັນໄດ້ຊອຍ ໂອ້ຍ ອ້າຍຖ້າໄດ້ເດ້ ໄດ້ພຸ້ນໄດ໋ ເພິ່ນວ່າເນາະ ຖ້າໄດ້ພຸ້ນໄດ໋ ເຫັນບໍ່ ມັນຕ້ອງດຶງອອກມາສະເໜ່ຂອງຕົວເອງເນາະ. ໂດຍ. ເອົ້າ ອ້າຍເວົ້າຫຼາຍໂພດແລ້ວນີ້ ຈົນອ້າຍກະເຄີມໄປນຳທ່ານເຈົ້າແລ້ວນີ້. ເອົາ ໂອເຄ ອ້າຍເມືອກ່ອນເດີບັດນີ້ເດີ. ໂດຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມເອີຍ ສຳລັບຄລິບນີ້ ບ່າວຕຸກ ແລະກະສາມສາວ ຂໍລາທ່ານຜູ້ຊົມໄປກ່ອນ. ເອົາ ສະບາຍດີ. ສະບາຍດີ. ອ້າວ ບາຍບາຍ. ບາຍ. ໂອເຄ ພິເສດ ໂອເຄ ພິເສດ ຂອບໃຈນາຍບ້ານ. ບາຍບາຍ. ໂອເຄ ບາຍບາຍ. ຂອບໃຈ ບາຍບາຍ ຫຼາຍ ໄປ ບາຍບາຍບັດນີ້. ບາຍບາຍ. ເດີນທາງປອດໄພເດີອ້າຍ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕາໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ